າຍສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມເດີ. ສະບາຍດີພີ່ນ້ອງ ພີ່ນາໆ ແລະກະ FC ທຸກປະເທດເນາະ ທີ່ແວະເຂົ້າມາໃຫ້ກຳລັງໃຈບ່າວໄຊ. ມື້ນີ້ຂ້ອຍກະຢູ່ທີ່ອາດສະພອນທຸກຄົນ ກະຄືຂ້ອຍຊິພາພໍ່ແມ່ພີ່ນ້ອງໄປຫານ້ອງເພັດຊາຄືເກົ່າທຸກຄົນ. ມື້ນີ້ກະເປັນມື້ໜຶ່ງນີ້ນະ ທີ່ບ່າວໄຊກະຕື່ນເຕັ້ນ ແລະກະດີອົກດີໃຈນຳນ້ອງເພິ່ນ ເພາະວ່າມີພໍ່ຕູ້ຢູ່ສະຫະລັດອາເມລິກາ ສົ່ງກຳລັງໃຈໃຫ້ນ້ອງເພັດຊາມື້ນີ້ ແລະກະນ້ອງລິນດາ ແລະກະອີ່ແມ່ເພິ່ນນຳທຸກຄົນ. ບ່າວໄຊກະດີອົກດີໃຈນຳຫຼາຍໆ. ຕອນນີ້ຂ້ອຍກະຢູ່ທີ່ເມືອງອາດສະພອນແຫຼະ ແລະກະຂ້ອຍກະຊື້ແນວຢູ່ແນວກິນນຳ. ນີ້ພໍ່ຕູ້ເພິ່ນບອກວ່າຊື້ໄປໃຫ້ນ້ອງເພິ່ນເດີ ຊີ້ນໝູ 2 ໂລ ກະຄື 200,000 ທຸກຄົນ, ປານິນ 3 ໂລກວ່າ ກະຄື 200,000 ກະຕົກຢູ່ 400,000 ກວ່າທຸກຄົນເດ້. ອັນນີ້ເພາະວ່າໝູນີ້ 200,000 ປາຍ ປາ 200,000 ທຸກຄົນ 3 ໂລ. ມື້ນີ້ເຮົາກະຊິໄດ້ ຂ້ອຍກະຊິໄດ້ອອກເດີນທາງເດີທຸກຄົນເດີ ເພາະວ່າຈາກເມືອງເຂົາເຈົ້າໄປບ້ານນ້ອງກະປະມານຢູ່ 10 ປາຍກິໂລ 15 16 ກິໂລທຸກຄົນ. ແລ້ວກະຈະເປັນທາງແດງນະ ບໍ່ແມ່ນທາງອັນນັ້ນຄອນກຣີດແບບນີ້ນະທຸກຄົນ. ບ້ານເມືອງເຂົາເຈົ້າກະບໍ່ໄດ້ໃຫຍ່ນະ ປະມານນີ້ແຫຼະ. ອັນນີ້ກະຄືຕະຫຼາດເລີຍ ກະຄືຕະຫຼາດເລີຍ. ຖ້າຕອນເຊົ້າໆນີ້ ຕະຫຼາດຕອນເຊົ້ານະ ຄືຄັກຢູ່ນະ ແຕ່ວ່າບ່າວໄຊບໍ່ໄດ້ມາຮອດຕອນເຊົ້າ ແບບມາແບບສວຍໆແດ່. ຈັ່ງໃດກໍໄປທຸກຄົນ ໄປຕິດຕາມຮັບຊົມນຳກັນ. ອັນນີ້ກໍຄືບ້ານດົງນ້ອຍຫົວຄຳ ເອີຍ ດົງນ້ອຍທຸກຄົນ ບໍ່ແມ່ນດົງນ້ອຍ ນາຮາງນ້ອຍ ບ້ານນາຮາງນ້ອຍ. ທຸກຄົນໜ້າຈະເຄີຍຟັງອັນນ່າ ເພງນະ ທີ່ຈະມີເພງທີ່ເຂົາຮ້ອງເພງນາ ສາວນາຮາງນ້ອຍ. ອັນນີ້ກໍຄືບ້ານນາຮາງນ້ອຍ. ອັນນີ້ປ່າອັນນີ້ກໍຈະເປັນຈຸດອັນນ່າ ທາງບ້ານບ່າວໄຊເອີ້ນ ຫຼືວ່າຝັ່ງລາວກໍຈະເອີ້ນດອນຫໍ້. ມື້ວັນກ່ອນຈະເຫັນໂຕແລ່ນຜ່ານໃນນີ້ ຜ່ານໝ່ອງນີ້ແຫຼະທຸກຄົນ ຕັດໜ້າບ່າວໄຊ ມັນຄ່ອຍໄປແຫຼະ ບ່າວໄຊກໍເລີຍຫຼີກໃຫ້ມັນໄປ. ຈະມີໂຕແລ່ນ ຫຼືວ່າຕະກວດ ໂຕບັກໃຫຍ່ໜຶ່ງປະມານໂລກວ່າໆ ເກືອບ 2 ໂລພຸ້ນແຫຼະ. ນີ້ອອກຈາກອັນນີ້ແລ້ວກໍແລ່ນໄປຕັດໜ້າລົດບ່າວໄຊ ເພາະວ່າຈຸດນີ້ມັນເປັນຈຸດອັນນ່າ ດອນຫໍຂອງອັນນ່າ ບ້ານນາຮາງນ້ອຍ. ແຕ່ກີ້ບ້ານນາຮາງນ້ອຍນີ້ກໍເພິ່ງຈະໄດ້ມານະ ຂົວນີ້ກໍໄດ້ມາໄມ່ກີ່ປີເອງ. ແຕ່ກ່ອນກໍຈະເປັນຂົວໄມ້ ທີ່ບ່າວໄຊເຫັນອັນນ່າ ເຂົາສະແດງ MV ນີ້ແຫຼະ. ລ້ຽວຂວາມືຈະເປັນບ້ານໃຫຍ່. ເສັ້ນທາງກໍຄື ລະຫວ່າງການເດີນທາງກໍ ຖ້າຝົນບໍ່ຕົກກໍຈະເປັນຈັ່ງຊີ້ລະ ທາງແດງ. ມື້ນີ້ເຮົາກໍຊິພາພໍ່ແມ່ພີ່ນ້ອງໄປຫຼິ້ນນຳນ້ອງເພັດ ກໍຕື່ນເຕັ້ນ ແລ້ວກໍດີອົກດີໃຈນຳນ້ອງ. ອັນນີ້ເຮົາຢູ່ໃນການເດີນທາງທາງແດງທຸກຄົນເອີຍ ມັນກໍຊິຍາກໆຫັ້ນແຫຼະ ພໍໄດ້ໄປຢູ່. ແຕ່ກໍຂີ້ຝຸ່ນແດ່ຈັກໜ້ອຍຫັ້ນແຫຼະ ເສື້ອຜ້ານີ້ແດງເບິດແຫຼະ. ຖ້າຫາກຜູ້ໃດບໍ່ໄດ້ໃສ່ໝວກກັນນັອກ ຫຼືວ່າແມສຜ້າປິດປາກນີ້ ຄືຂີ້ຝຸ່ນເຕັມອັນນ່າ ຈະມູກເລີຍແຫຼະ. ມີຫຼາຍຄົນຖາມວ່າ ລົດກະບະໄປໄດ້ບໍ່ ຮອດເຮືອນນ້ອງບໍ່? ກໍໄປໄດ້ ຖ້າຝົນອັນນ່າບໍ່ຕົກ. ລົດເກັງກໍຍັງໄປໄດ້ ຖ້າຝົນບໍ່ຕົກ. ຖ້າຝົນຕົກນີ້ກໍຄືລົດເກັງມັນກໍອອກຍາກນະ ຖ້າລົດກະບະນີ້ກໍພໍອອກໄດ້ຢູ່. ມື້ນີ້ຂ້ອຍກໍມາກັບອັນນ່າ ຜູ້ໄທຝັ່ງລາວ ຫຼືວ່າບ່າວຫວດ ພາອ້າຍເພິ່ນໄປຫຼິ້ນໄປແອ່ນນຳນ້ອງເພັດຊາ. ເຮົາກໍຊິໃຫ້ນ້ອງເພິ່ນເຮັດກ້ອຍປານິນໃຫ້ກິນມື້ນີ້ ເພາະວ່າບ່າວໄຊຊື້ແນວຢູ່ແນວກິນ ຊີ້ນໝູແດ່ ປານິນແດ່ ເພາະວ່າບ່າວໄຊໂທຫານ້ອງເພິ່ນ ມື້ນັ້ນ ມື້ວານນີ້ວ່າ ນ້ອງຢາກກິນອີ່ຫຍັງ? ນ້ອງບອກວ່າຢາກກິນປານິນ. ກໍນ້ອງບອກວ່າແລ້ວແຕ່ອ້າຍເລີຍ ອັນນັ້ນ ຊື້ຊີ້ນໝູກໍໄດ້ ຊື້ປານິນມາກໍໄດ້. ຂ້ອຍກໍເລີຍຊື້ຊີ້ນໝູ 2 ໂລກວ່າ ແລ້ວກໍປານິນກໍ 3 ໂລກວ່າ ກໍເປັນເງິນກໍປະມານຢູ່ 400,000 ປາຍ 400,000 ກວ່າ. ອັນນີ້ເຮົາກໍຢູ່ໃນລະຫວ່າງທາງ ຍັງຫຼາຍກິໂລນະ ຈາກນີ້ໄປຫາບ້ານນ້ອງຊານີ້ ທາງແດງຈັ່ງຊີ້ເລີຍ ມັນກຸ້ມໆ. ທຸກຄົນ ສູ້ໄປນຳກັນ. ອັນນີ້ຮອດທາງແວ່ທຸກຄົນ ຖ້າລ້ຽວຂວາມືຈະຖືກບ້ານວຽງນະ ຖ້າລ້ຽວຂວາມືຈະຖືກບ້ານວຽງໄຊ ຖ້າລ້ຽວຊ້າຍມືເດີທຸກຄົນເດີ ລ້ຽວຊ້າຍມື ບ້ານໜອງເພັດຊາ ຖ້າລ້ຽວຂວາມືກະຈະຖືກບ້ານວຽງໄຊ ກະບ້ານຢູທູບເບີຫຼາຍທີ່ສຸດໃນ ສປປ ລາວ ເລີຍ ເປັນໝູ່ບ້ານຢູທູບເບີທີ່ຫຼາຍອີ່ຫຼີ. ອັນນີ້ເຮົາກະລ້ຽວຊ້າຍມື ຖ້າຜູ້ໃດບໍ່ເຄີຍໄປນະ ລ້ຽວຊ້າຍມືເລີຍ. ທີ່ຈິງມັນມີສອງທາງນະ ໄປທາງບ້ານສອງຫ້ອງກະໄດ້ ຖ້າຜູ້ໃດຮູ້ຈັກທາງນັ້ນ ທາງນັ້ນຈະເປັນທາງລັດກວ່າ ແຕ່ວ່າບ່າວໄຊໄປມື້ນັ້ນຝົນຕົກ ມັນຍາກ ບ່າວໄຊເລີຍບໍ່ໄດ້ໄປເລີຍທາງນັ້ນ. ແຕ່ຈິງທາງນັ້ນມັນກະລັດ ແລ້ວກະທາງມັນເໝາະກວ່າ ອັນນີ້ຍ່ອງໄປທາງໂຄ້ງນີ້ແຫຼະ ເພາະວ່າທາງມັນດີແດ່ນະ. ທາງແດງສຸດທາງຈົນຮອດໝູ່ບ້ານ. ລະຫວ່າງທາງກະ ເຂົາເຈົ້າກະບາງຄົນກະດຳ ບາງຄົນກະຫວ່ານເນາະ ທີນີ້ກະໄດ້. ເສັ້ນທາງແດງຍາວໆເລີຍ ຈົນຮອດພຸ້ນແຫຼະ ໝູ່ບ້ານຂອງນ້ອງພຸ້ນແຫຼະ ທາງແດງ. ຖ້າຝົນບໍ່ຕົກກະສະບາຍຢູ່. ຈາກບ້ານນ້ອງໄປຫາເມືອງອາດສະພອນນີ້ 15 ຫຼືວ່າ 16 ກິໂລນະທຸກຄົນ ຖືວ່າເອົາເລື່ອງຢູ່. ມີຫຼາຍຄົນບໍ່ຮູ້ວ່າບ້ານນ້ອງຕິດກັບຕົວເມືອງ ບໍ່ໄດ້ຕິດໄດ໋ທຸກຄົນເດີ ກະຄື 10 ປາຍກິໂລເລີຍ. ໄປ ຈັ່ງໃດກະໄປຮັບຊົມ ດຽວຮອດບ້ານກ່ອນທຸກຄົນ ຂັບລົດໄປກ່ອນ. ອັນນີ້ປະມານຢູ່ 6-7 ກິໂລ ດຽວກະຮອດບ້ານນ້ອງນະ. ອັນນີ້ຖ້າລ້ຽວຂວາມືກະຈະເປັນໂຮງຮຽນ ແລ້ວກະມີບ້ານ ບ້ານຫຍັງອ້າຍ ຖ້າໄປ? ບ້ານຕົ້ນເຜິ້ງ ບ້ານຕົ້ນເຜິ້ງທຸກຄົນ ລ້ຽວຂວາມື. ນາຍອນ. ໂອ້ ຕົ້ນເຜິ້ງນາຍອນເລີຍ. ສະແດງວ່າຍັງມີຫຼາຍບ້ານຢູ່ເດ້ເນາະ. ໂອ້ ແຕ່ຖ້າລ້ຽວຊ້າຍມືກະຖືກບ້ານໜອງເພັດຊາເນາະ. ໂອ້ ທຸກຄົນ ນີ້ເດີ ຖ້າຜູ້ໃດບໍ່ເຄີຍໄປນະ ຢ່າລ້ຽວຂວາມືເດີທຸກຄົນເດີ ລ້ຽວຊ້າຍຕະຫຼອດເດີທຸກຄົນເດີ. ຖ້າໄປທາງນີ້ຈະຖືກບ້ານຕົ້ນເຜິ້ງພຸ້ນແຫຼະ ບ້ານນາຍອນ ໄປຊີ້ແຫຼະ. ແລ້ວກະຖ້າລ້ຽວອັນນີ້ກະຖືກບ້ານໜອງເພັດຊາເລີຍ. ນີ້ກະມີຊາວບ້ານເຂົາສັນຈອນ ເຮົາກະຊິລ້ຽວຊ້າຍມືເດີທຸກຄົນເດີ. ຖ້າຜູ້ໃດຢາກມາຫຼິ້ນມາແອ່ນນະ ໃຫ້ເບິ່ງປ້າຍດີໆເດີທຸກຄົນເດີ ມັນມີປ້າຍຢູ່ດອກທຸກຄົນ. ຖ້າຜູ້ໃດລ້ຽວບໍ່ຖືກນີ້ ລ້ຽວຜິດຊີວິດປ່ຽນໄດ໋ ວົນໄປວົນມາໝົດມື້. ເຂດນີ້ບໍ່ມີປ້ຳນ້ຳມັນເດີ ຈະບອກໃຫ້. ຖ້າຜູ້ໃດຢາກມາເຂດນີ້ນະ ເຕີມນ້ຳມັນໃຫ້ມັນເຕັມຖັງ. ພໍໃສ່ມາຫາໜອງເພັດຊານີ້ກະເກືອບມື້ໜຶ່ງເປັນແສນກີບນະ. ເຕີມນ້ຳມັນ 80 ນີ້ໄປກັບຟຣີເບິດ. ຈາກບ້ານບໍ່ໄຊໄປຫາບ້ານໜອງເພັດຊານີ້ ເຕີມເຕັມຖັງນີ້ຟຣີເບິດເລີຍ. ມື້ນັ້ນແຖວນີ້ນີ້ຂີ້ຕົມເຕັມເລີຍ ລົດນີ້ເຈີດຊ້າຍເຈີດຂວາເລີຍ. ມື້ວັນກ່ອນບໍ່ໄຊໄປ ເພາະວ່າຝົນມັນຕົກເດ້. ແຕ່ນີ້ຝົນບໍ່ຕົກສອງມື້ແລ້ວ ມັນກະຊິແຫ້ງແດ່ທຸກຄົນ. ໝູ່ບ້ານນີ້ກະອຸດົມສົມບູນຢູ່ນະ. ແຮ່ງເລິກເຂົ້າມາພີ້ກະຜູ້ສາວກະແຮ່ງງາມ, ແຕ່ສ່ວນຫຼາຍເຂດນີ້ສາວຜູ້ໄທກະມີແຕ່ໜ້າຕາດີໆ, ຜິວພັນນີ້ຂາວນຽນເລີຍ ເໝືອນສາວຢູ່ໃນອອບຟິດເລີຍກະວ່າໄດ້ນະທຸກຄົນນະ. ແຕ່ລະຄົນນ້ອງໆນີ້ໜ້າຕາສົດໃສ. ນີ້ຮອດບ້ານນ້ອງເຂົາແລ້ວ. ອັນນີ້ກະຄືບ້ານນາປອດ. ສັງເກດວ່າເຮືອນແຕ່ລະຄົນນີ້ກະຈະມີແຕ່ເຮືອນວິລາ ຫຼືວ່າເຮືອນດິນນະ, ຈະບໍ່ມີເຮືອນອັນນ່າແບບແຕ່ເກົ່າແລ້ວ, ມີແຕ່ເຮືອນໜອງເພັດຊານັ້ນທີ່ຍັງເປັນເຮືອນໂບລານຢູ່. ເຮືອນແຕ່ກີ້ຫັ້ນນະ ເຮືອນແຕ່ເກົ່າແຕ່ແກ່ຫັ້ນແຫຼະ. ມື້ນີ້ກໍແດດແບບເອົາເລື່ອງ ແດດໂຄດໆເລີຍ. ຮອດແລ້ວທຸກຄົນ. ນີ້ທຸກຄົນເບິ່ງ ປວກກິນເບິດແລ້ວ. ນີ້ຈະເປັນໄມ້ແກ່ນນະ ຍັງປວກຍັງກິນເລີຍ. ແຖວນີ້ຢູ່ບໍ່ໄດ້ແລ້ວ ແຖວນີ້ທຸກຄົນ ກໍຄືເຮືອນນ້ອງເພັດຊານ. ຄືນ້ອງເພິ່ນບອກວ່າ ຖ້າຈະຊື້ແນວມຸງກໍເສຍດາຍເອົາຊື່ໆ ທຸກຄົນນະ ເພາະວ່າໄມ້ມັນດອກໝົດແລ້ວແຖວນີ້ນະ. ເຮືອນນີ້ບໍ່ແມ່ນວ່າ 20-30 ປີນະ ເປັນຮ້ອຍໆປີເລີຍນະ ບ້ານຫຼັງນີ້ນະ ເພາະວ່າມັນເປັນແຕ່ປູ່ຂອງປູ່ ເປັນແບບໂບຮານ. ສັງເກດວ່າເຂົາ ອັນນີ້ທາງບັນໄດຂຶ້ນເຮືອນໃຫຍ່ ແຕ່ສ່ວນຫຼາຍເຂົາເຈົ້າຈະຂຶ້ນໄປທາງນັ້ນ. ເຫັນບໍ່ທຸກຄົນ? ເຂົາເຮັດເຈາະ ນີ້ກໍເຈາະ ປວກກິນເບິດ. ອັນນີ້ເຫັນບໍ່? ມັນດອກໝົດເລີຍ. ຖ້າແບບວ່າຂຶ້ນໄປມ້າງອອກອັນນັ້ນແນວມຸງນີ້ກໍອັນຕະລາຍທຸກຄົນເດີ. ໄມ້ເສັ້ນນີ້ມັນອັນນັ້ນແຫຼະ ມັນຜຸມັນດອກໝົດແລ້ວທຸກຄົນເອີຍ. ຂຶ້ນໄປມ້າງນີ້ກໍຄ່ອນຂ້າງສ່ຽງຢູ່ນະທຸກຄົນ. ນ້ອງກໍເລີຍບອກວ່າຖ້າເປັນໄປໄດ້ກໍຄື ຢາກເຮັດ ຊິມ້າງອອກແລ້ວຊິເຮັດຫຼັງນ້ອຍໆເອົາ ເປັນໂມເດີນທຳມະດານະທຸກຄົນ ພໍໄດ້ຢູ່ຫັ້ນນະ. ເພາະວ່າບ້ານນ້ອງກໍບໍ່ໄດ້ ຄົນບໍ່ຫຼາຍປານໃດຫັ້ນນະ. ນີ້ ມີແຕ່ໝົດໝູ່ບ້ານກໍມີແຕ່ຫຼັງດຽວນີ້ແຫຼະ. ຫຼັງນີ້ກໍບໍ່ມີຄົນຢູ່ເນາະ ນີ້ເຂົາເຮັດຊື່ໆ ຫຼັງນີ້ເນາະ. ໂອ້ ຫຼັງນີ້ກໍເຂົາມຸງກະເບື້ອງ ແຕ່ວ່າໄມ້ມັນຍັງດີຢູ່ ແຕ່ວ່າຂອງມຸງເຂົາກໍດີ ເຮືອນຫຼັງນີ້. ແຕ່ນີ້ ທາງນີ້ຈະບໍ່ຄ່ອຍໄດ້ຂຶ້ນແລ້ວ ທາງນີ້. ເຮືອນແບບ ໂຕນີ້ ເຮືອນຫຼັງນີ້ຍັງດີທຸກຄົນ ເພາະວ່າເຂົາມຸງກະເບື້ອງແລ້ວ. ໂອ້ ບັນໄດຂຶ້ນຄັກ. ອັນນີ້ເຫັນບໍ່ ໄປໝົດແລ້ວ ຂ້າງບົນນະ ເຮືອນນ້ອງເພັດຊານີ້. ແຕ່ວ່າຄັ້ງນີ້ເຂົາເຈົ້າມຸງໃໝ່. ນີ້ສັງກະສີຢູ່ເທິງກະເບື້ອງ ເຂົາເຈົ້າເຮັດ. ບັນຍາກາດບ້ານນ້ອງເພັດຊາ ແປກຫູແປກຕາ ສະດຸດຕາໜ້ອຍໜຶ່ງ ກໍຊິຖ່າຍໃຫ້ທຸກຄົນໄດ້ຊົມ. ອັນນີ້ພາສາບ້ານຂ້ອຍເອີ້ນກະອັກ. ສະໄໝໂບຮານເຂົາເຈົ້າຈະທໍຝ້າຍ ຫຼືວ່າຕ່ຳຫູບ ຈະເອົາຝ້າຍມາກ່ຽວນີ້ ກ່ຽວແບບຟັນໄວ້ບ່ອນນີ້ນະ. ປັດຈຸບັນຈະບໍ່ຄ່ອຍໄດ້ໃຊ້ແລ້ວ ເນື່ອງຈາກວ່າມັນທັນສະໄໝ ແລ້ວກະແຟຊັນກະທັນສະໄໝ ເຂົາເຈົ້າກໍຈະບໍ່ໃຊ້ແບບດັ້ງເດີມ. ອັນນີ້ຈະບໍ່ຄ່ອຍໄດ້ໃຊ້ ກໍຄືລຸ້ນປູ່ລຸ້ນຍ່າ ເຂົາເຈົ້າຈະເອົານີ້ແຫຼະ ເອົາຝ້າຍມາກ່ຽວ ຫຼືວ່າມາຟັນໄວ້. ອັນນີ້ຈະຕ່ຳຫູບ ຕ່ຳຜ້າທຸງ ຫຼືວ່າຕ່ຳຜ້າຫົ່ມສະໄໝກ່ອນນະ. ບ່າວໄຊເຄີຍເຫັນແມ່ເຖົ້າເຮັດຢູ່ ກະອັກເຂົາເຈົ້າເອີ້ນ. ແຕ່ວ່າບ້ານນ້ອງເພັດຊາຍັງເກັບໄວ້ເປັນທີ່ ຫຼືວ່າອະນຸລັກໄວ້ຢູ່. ບາງໝູ່ບ້ານນີ້ບໍ່ຄ່ອຍມີເດ້ທຸກຄົນເອີຍ. ນີ້ແຫຼະເຮືອນຊານ ດຽວເຮົາກໍຊິພານ້ອງອອກ ອັນນ່າ ຊົມບັນຍາກາດຢູ່ນາທຸກຄົນ ເພາະວ່າຢູ່ເຮືອນນີ້ມັນກໍຮ້ອນຫັ້ນນະ. ດຽວເຮົາກໍຊິພານ້ອງໄປ ອັນນ່າ ອອກນາພຸ້ນແຫຼະ ໄປເຮັດຢູ່ເຮັດກິນຢູ່ນາພຸ້ນແຫຼະ ເພາະວ່າບ່າວໄຊກໍຊື້ ອັນນ່າ ປານິນກັບຊີ້ນໝູນຳ. ອັນນີ້ຈະເປັນເຮືອນຄົວ ເຮືອນຄົວກໍດອກມາແລ້ວ ເຫັນບໍ່ທຸກຄົນ? ນີ້ ປວກກິນໝົດແລ້ວອັນນີ້ນະ. ຄັນຮື້ນີ້ກໍຄືເອົາບໍ່ໄດ້ເລີຍ ໄມ້ຈຸດນີ້ນະ ຖິ້ມໝົດເລີຍນະນີ້ ມັນເປື່ອຍໝົດແລ້ວ. ນີ້ເຮືອນຄົວ ເຫັນບໍ່? ແນວມຸງ ແນວມຸງກໍບໍ່ຕ້ອງຫ່ວງ ກໍຄືຈຸດນີ້ກໍຄືຢູ່ບໍ່ໄດ້ ນ້ອງບອກວ່າຢູ່ໄດ້ແຕ່ຂ້າງດຽວນີ້ ເຮືອນຄົວ. ບ່າວໄຊເຄີຍຣີວິວໃຫ້ທຸກຄົນໄດ້ຊົມ. ອັນນີ້ຮອບໆບ້ານ ຈະເປັນສານ ທາງນີ້ກໍຈະເປັນສານ ວາງຖ້ວຍວາງບ່ວງ ລ້າງຖ້ວຍລ້າງບ່ວງຫັ້ນແຫຼະ. ເປື່ອຍໝົດແລ້ວທຸກຄົນ ກໍໜ້າເອັນດູນ້ອງອີ່ຫຼີແຫຼະ. ບ້ານແນມໄປບ້ານອື່ນກໍຈົບດີງາມ ມີແຕ່ບ້ານນ້ອງນີ້ແຫຼະ ບ້ານ ອັນນ່າ ໝົດໝູ່ບ້ານນີ້ກໍມີແຕ່ເຮືອນນ້ອງນີ້ແຫຼະ ທີ່ຍັງ ອັນນ່າ ໃຊ້ເຮືອນດັ້ງເດີມຢູ່. ນີ້ທຸກຄົນເດີ ສະບາຍດີລະ. ສະບາຍດີ. ໂອ້ຍ ແຕ່ງໂຕຊິອອກນາບໍ່ນີ້ນະ? ອອກນາ. ໂອ້ຍ ຍ ພໍດີແຫຼະ ອ້າຍນີ້ຂັດຈັງຫວະແລ້ວຈ້ະ. ເອົາ ທຸກຄົນ ມື້ນີ້ກໍຢູ່ເຮືອນນ້ອງພິດສາ ທຸກຄົນ ມາຫຼິ້ນມາແອ່ນຳນ້ອງຄືເກົ່າ. ເຮົາກໍບໍ່ໄດ້ໄປທາງໃດ ມາໃຫ້ກຳລັງໃຈ. ໃສ່ອີ່ແມ່ເຈົ້າຢູ່ພຸ້ນເນາະ ເຮັດຫຍັງແມ່ອັນນັ້ນນະ? ນີ້ທຸກຄົນ ອີ່ຫຍັງລະ? ລ້າງຊາມ. ລ້າງຊາມ ແຊບບໍ່ນີ້ນະ? ສົ້ມ ສົ້ມ. ໝູນີ້ກະ ອັນນີ້ກໍຄືແມ່ເພິ່ນ. ສະບາຍດີແມ່. ສະບາຍດີ. ໂອ້ ລ້າງຊາມບໍ່? ລ້າງຊາມ ຢ່າເອົາແບ່ງເຂົ້າ ຢ່າໄປໃຫ້ໝູນ້ອຍ. ໂອ້ ບໍ່ມີຫ້ຳ ຫ້ຳໝົດລະ. ໂດຍ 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 ໂດຍ. ບໍ່ໄດ້ສີເຂົ້າແລ້ວກໍບໍ່ມີຫ້ຳແລ້ວເນາະ. ກໍເອົາໄປສີມື້ນີ້ ເຂົ້າທັນໄດ້ໄດ້. ເຂົ້າຫ້ຳໝົດ ເພາະວ່າຫ້ຳພັດຊື່ໆກໍມັນໝົດ. ເຮັດແລ້ວນີ້ເອົາເຂົ້າໜຽວແລ້ວເນາະ. ເຂົ້ານີ້ນະ ເຂົ້າອັນເຫຼືອມາດຕະຖານມື້ວານນີ້ນະ. ເຂົ້າຫຸງຫຼານ. ໂດຍ ໂດຍ. ເຮົາກິນນີ້ໝົດແລ້ວ ມັນເສແລ້ວ ເອົາມາໄວ້ເກືອໝູ ມັນບູດແລ້ວເດ້. ແມ່ນແລ້ວ ເຂົ້າເຢັນຫຼາຍມື້ແລ້ວ. ແມ່ນ ແລ້ວມາໄວ້ໃຫ້ໝູ. ເອົາ ໝູແມ່ລູກອ່ອນ. ໂອ້ ເກືອກໍມີໄດ້. ໂດຍ ໂດຍ ໂດຍ. ເຮັດແມ່ເຮັດ. ອັນນີ້ກໍຄືອີ່ແມ່ນ້ອງພິດສາ ເພິ່ນກຳລັງແບ່ງເຂົ້າຊິເກືອໝູແມ່ລູກອ່ອນເພິ່ນ. ເອົາມາເດີ ຊາມ ແບ່ງໃຫ້ໝູນ້ອຍເດີ. ບໍ່ມີຫ້ຳ ເພິ່ນເອົາເຂົ້າໜຽວຊ້ຳ. ເຂົ້າໜຽວເຂົ້າເຈົ້າເດ້. ອໍ ເຂົ້າເຈົ້າກໍເລີຍມາດຕະຖານມື້ວານນີ້. ເຫັນອັນນ່າ ພໍ່ຄ້າມາມື້ນັ້ນບໍ່ໄດ້ຂາຍຊ້ຳ. ບໍ່ໄດ້ຂາຍຊ້ຳ. ເປັນໄດ້ເລີຍ ເຂົາໃຫ້ໜ້ອຍບໍ່? ເຂົາໃຫ້ໜ້ອຍເດ້ ເຂົາມີໝາກໝູຫູຕູບເດ້. ອໍ ເດັດ ເຂົາໝາກໝູ ໝູຂີ້ນະ. ແມ່ນ. ໝາກໝູແບບນີ້. ໂອ້ ອັນນີ້ເຂົາເອີ້ນໝູແຄະບໍ່? ນີ້ໝູນະ. ອໍ ນີ້ຈະບໍ່ໄດ້ຂາຍ ນີ້ສີ່ໂຕນີ້ນະ. ອໍ ເຂົາມັກແບບນີ້ເນາະ. ແມ່ນ. ແຕ່ໝູຍາວໆນະເຂົາບໍ່ເອົາ. ແມ່ນ ນີ້ເຂົາມີໝາກເດວິດນະ. ໂອ້ ໂດຍ ໂດຍ ໂດຍ. ເຂົາໃຫ້ຈັກແສນມື້ນັ້ນ? ເຂົາໃຫ້ລ້ານສີ່. ໂອ້ ແຕ່ປົກກະຕິນີ້ກວ່າແລ້ວນັ້ນເນາະ. ແມ່ນ. ຖ້າແບບໂຕນີ້ ນະ ເປັນໝູນີ້ໂຕແພງເດ້ນະ ເຂົາກໍເອົາ. ໂອ້ ແພງກໍເອົາ. ໂດຍ ໂດຍ. ຂາຍແລ້ວຊິເຮັດໄປເລີເງິນຂາຍ. ຢ່າເວົ້າ ຢ່າຊື້ປຸຍ. ອໍ ຈະຊື້ປຸຍ. ຍັງບໍ່ໄດ້ປຸຍ ຍັງບໍ່ໄດ້ ປຸຍໃສ່ນາຫັ້ນໄດ໋. ແມ່ນ. ອໍ ນ້ຳມັນໄຖນາກໍທັນໄດ້ໄດ້ນະ ເພາະວ່າຊື້ແລ້ວບໍ່ຍັງ. ໂອ້ ເຂົາກໍເອົາມາໃຫ້ນ້ອງ ກໍທຳໃຫ້ນ້ອງກ່ອນແບບນີ້ນະ. ອໍ ກໍຄືນ້ຳມັນລົດກໍຍັງບໍ່ພໍຢູ່ ໄຖນາຫັ້ນໄດ໋. ທັນໄດ້ຊື້ ທັນໄດ້ຊື້ ຊື້ອັນຕອນເຮັດໜ້າບ້ານນະ ກໍຊື້ນຳເທື່ອລະສອງສາມແສນແບບນີ້ນະ. ອໍ ແລ້ວກໍຊື້ສອງ ກໍຊື້ປະມານ 6 ແສນນີ້ແຫຼະ. ບັດນີ້ຊິຂາຍໝູ ຊິຊື້ປຸຍ ຈະໄດ້ປຸຍ. ປຸຍສອບເທົ່າໃດດຽວນີ້? ກໍເລີຍ 9 ແສນ ເຂົາເອົາມາຢູ່ບ້ານນີ້ນະ. 9 ແສນ ຄັນຢູ່ເມືອງຊິ 8 ແສນປາຍ. ແຕ່ລະປີໃສ່ຈັກສອບນາອີ່ແມ່ນີ້? ສອງ ສອງສອບ. ມັນບໍ່ທັນແພງປີແລ້ວນີ້. ໂດຍ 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 ໂດຍ. ຄັນຂາຍໝູກໍບໍ່ພໍຊ່ຳແຫຼະ ສອບ ໜຶ່ງ ຄັນບໍ່ໄດ້ກໍໄດ້ດາວເອົາ. ອໍ ໄດ້ແຕ່ກະສອບດຽວ. ຄັນບໍ່ໄດ້ເງິນກໍໄດ້ດາວເອົາເທົ່ານັ້ນ. ອໍ ສອງສອບ ດາວກໍລ້ານສອງພຸ້ນ. ສາມສອບບໍ່? ສອບດຽວນະ. ສອບດຽວນະ. ລ້ານສອງ ຢູ່ບ້ານນີ້ເຂົາມາໃຫ້ດາວນະ. ອໍ ລ້ານສອງບໍ່ ຄັນດາວນະ? ແມ່ນ. ປາດ ຊື້ກໍຍັງໄດ້ດາວ. ຄັນດາວລະສອບໜຶ່ງລ້ານສອງ ແລ້ວນາອີ່ແມ່ນະ ສອງສອບຫຼືສາມ? ສອງ ແລ້ວນີ້ສາມ ສາມ ມັນບໍ່ທັນແພງເດ້. ອໍ ຊື້ຕອນເທື່ອກ້ານະ ມັນບໍ່ໄດ້ມີຂີ້ງົວຄວາຍຫຼາຍ ຊື້ຕອນເທື່ອກ້ານະ. ອໍ ຊື້ເອົາ ແລ້ວກໍດາວເອົາຕອນສອງປາຍ. ໂດຍ ໂດຍ. ແພງປີແລ້ວນີ້ ປີນີ້ລະແພງ. ອໍ ປີແລ້ວນີ້ 8 ແສນຫ້າໜຶ່ງ. ປີນີ້ 9 ແສນ. ປີນີ້ລ້ານສອງ ລ້ານສອງ. ດາວນະ 8 ແສນຫ້າ ປີແລ້ວນີ້. ຈ່າຍສົດເດ້ບັດນີ້? ຈ່າຍສົດ ປີນີ້ບໍ່? ແມ່ນ. ປີນີ້ 9 ແສນບໍ່ ເຂົາວ່າ. ອໍ ເຂົາມາຮອດບ້ານນະ. ໂດຍ ໂດຍ. ມັນຢູ່ເມືອງລະມີຮອດ. ໂດຍ ໂດຍ ໂດຍ. ແສນປາຍ. ຄັນມັນຢູ່ເມືອງ ເພິ່ນໄປຊື້ແນວເລີໄດ້. ແມ່ນແຫຼະ ໄປເອົາມີໄດ້ນະ. ແຕ່ນີ້ໄປກໍຫຼາຍກິໂລເນາະ. ມັນໜັກ ມັນໜັກ ທາງກໍຍາກອີກ. ທາງກໍຍາກ ຖ້າຝົນຕົກແລ້ວກໍມາບໍ່ໄດ້ຊ້ຳ. ຝົນຕົກແຮງເຕັກແລ້ວ ມີໄດ້. ກໍຄືຂາຍໝູກໍບໍ່ພໍ ຄັນເຮັດນັ້ນກໍໄດ້ສອບດຽວເນາະ. ໄດ້ສອບດຽວ ສອບດຽວ ທີ່ເຫຼືອກໍເອົາໄວ້ຊື້ພິກແປ້ງນົວອີກ. ແມ່ນ. ແມ່ເພິ່ນຂາຍໝູ ແຕ່ວ່າແມ່ ພໍ່ຄ້າເຂົາໃຫ້ໜ້ອຍ ໃຫ້ລ້ານສີ່ ລ້ານສີ່ ລ້ານສີ່. ແມ່ຢາກໄດ້ເທົ່າໃດ? ຢາກໄດ້ລ້ານຫົກ ຢາກໄດ້ລ້ານຫົກເນາະ. ໂຕນັ້ນໄດ໋. ອໍ ພຸ້ນໂຕນັ້ນ ພຸ້ນໂຕນັ້ນນະ ພໍ່ຄ້າເຂົາ ແຕ່ເຫິງເຕີບເລີຍ ຄັນໝູນ້ອຍເຈົ້າຊື້ເປັນຫຍັງມັນ 6 ແສນຫ້າເລີຍ. ແມ່ນ ແມ່ນ ແມ່ນ. ຊື້ຫ້ຳກໍມີ ໄດ້ດາວແລ້ວບັດນີ້ ໄດ້ດາວປຸຍແລ້ວ ດາວເອົາ. ຂາຍໝູ ຢາກຊື້ປຸຍໃສ່ນາທຸກຄົນເອີຍ ອີ່ແມ່ເພິ່ນ ຕົວນີ້ຄືວ່າມີໄດ້ຂາຍ ເຂົາມັກຊື້ຫຼາຍຢູ່. ໂດຍ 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 ໂດຍ. ໂອ້ ເປັດໄກ່ໝູ ເພິ່ນມີຄົບເບິດເຮືອນ. ໄກ່ສະເພາະໄດ້ຫາກິນ ບັດຍາມເຮັດວຽກນີ້. ອໍ ໂດຍ ໂດຍ ໂດຍ. ແມ່ກໍມີຂາຍ ປະທັດຂາຍໄປ ພັດໄດ້ຊື້ກິນຄືເກົ່າແບບນີ້ນະ. ແມ່ນໆໆ. ເຂົາວ່າກໍມີຂາຍ ມີຂາຍນະ. ອໍ ໂດຍ. ຊື້ຢູ່ຮ້ານ ມັນມີແຕ່ຈ້າມ ມີແຕ່ເລີນ. ແມ່ນ. ເປັດໄກ່ຄືໄດ້ເຮົາໄລ່ຫຼາຍເອັນແນວເຮັດກິນ. ແມ່ນແຫຼະ. ແກງຈະຕົ້ມກໍແລ້ວແຕ່. ແມ່ນ. ຫາກິນ ເປັດກໍຫາກິນ. ໂດຍ ທຸກຄົນ ອັນນີ້ກໍຄືເລື່ອງລາວຊີວິດອີ່ແມ່ນ້ອງເພັດຊາ ຢາກຂາຍໝູ ຢາກໄດ້ອັນນ່າປຸຍໃສ່ນາ ບັດພໍ່ຄ້າໃຫ້ໜ້ອຍໂພດເນາະ ພໍແຕ່ຄ່າປຸຍເດ້ ບໍ່ເຫຼືອເລີຍ. ລ້ານປາຍ ລ້ານປາຍໜຶ່ງ ທຸກຄົນເອີຍ ປຸຍບັດລ້ານສອງ. ລ້ານສອງດາວ. ໂອ້ຍ ທຸກຄົນເອີຍ ພົບໜ້າຄົບຕາບັດນີ້ ສະບາຍດີອີກເທື່ອໜຶ່ງ. ສະບາຍດີ. ສະບາຍດີແດ່ແມ່. ສະບາຍດີ. ສະບາຍດີລະ. ສະບາຍດີ. ນີ້ ເອົາ ທຸກຄົນ ມື້ນີ້ເຮົາກໍ ນ້ອງເພິ່ນກໍຊິອອກນາແລ້ວເດີທຸກຄົນເດີ. ເຮົາກໍພໍດີບໍ່ໄດ້ລົບກວນລະວ່າ? ບໍ່. ບໍ່ໄດ້ກວນເນາະ. ເຮົາກໍຊິມາມອບໃຫ້ນ້ຳໃຈພໍ່ຕູ້ຈາກສະຫະລັດອາເມລິກາທຸກຄົນເອີຍ ເພາະວ່າບ່າວໄຊກໍບໍ່ມີຫຍັງດອກ ກໍດີອົກດີໃຈນຳນ້ອງເພິ່ນຢູ່. ກໍໄດ້ເຫັນພໍ່ຕູ້ເພິ່ນເອັນດູ ເຫັນຄລິບເຈົ້າແລ້ວກໍ ໂອ້ຍ ເຫັນຄລິບອີ່ແມ່ເຈົ້ານັ້ນວ່າ ກໍເອັນດູອີກ ເພາະວ່າກະອີ່ພໍ່ກໍບໍ່ຢູ່ແດ່ຊ່ວງນີ້ເນາະ. ກະອີ່ແມ່ເພິ່ນກໍຫາຢູ່ຫາກິນຄົນດຽວແດ່. ກະມື້ນີ້ພໍ່ຕູ້ເພິ່ນກໍໃຫ້ຂ້ອຍຊື້ໝູຊື້ປານິນໄປໃຫ້ ເຈົ້າກໍບອກວ່າຈະກິນປານິນ. ນີ້ ອັນນີ້ກໍຄືບ່າວໄຊຊື້ມາພຸ້ນແຫຼະທຸກຄົນ 200,000 ກວ່າ 3 ໂລກວ່າພຸ້ນແຫຼະ. ອັນນີ້ປານິນ 3 ໂລກກວ່າ ເປັນເງິນກໍ 200,000 ກວ່າ ແລ້ວກໍມີໝູນຳ 2 ໂລກກວ່າ ກະລວມທັງໝົດກໍປະມານ 400,000 ປາຍທຸກຄົນເອີຍ. ດີໃຈບໍ່? ດີໃຈ. ດີໃຈເນາະ ບໍ່ຄິດເລີຍບໍ່? ເນາະ. ໂອ້ ຄັນວ່າຊື້ກິນເອງກະໄປຮັບຈ້າງດຳນາເຂົາມື້ໜຶ່ງແສນປາຍ. ໂອ້ ບໍ່ໄດ້ເນາະ ມື້ດຽວ. ໂອ້ ນ້ອງເພິ່ນກໍດີອົກດີໃຈທຸກຄົນ. ແລ້ວກໍສະບາຍດີທຸກຄົນ ສະບາຍອີກເທື່ອໜຶ່ງ. ມື້ນີ້ເຮົາກໍມາຈັດໃຫ້ ອັນນ່າ ຕາມຄຳຂໍພໍ່ຕູ້ຈາກສະຫະລັດອາເມລິກາ ໃຫ້ຝາກ ອັນນ່າ ກຳລັງໃຈໃຫ້ນ້ອງພິດຊາ ແລ້ວກໍນ້ອງລິນດາ ແລ້ວກໍອີ່ແມ່ເພິ່ນນຳ. ເພິ່ນເຫັນຄລິບແລ້ວກໍ ໂອ້ຍ ສົງສານຫຼາຍເພິ່ນວ່າ. ກໍເລີຍມື້ນີ້ກໍຝາກແນວຢູ່ແນວກິນນຳແດ່ ແລ້ວກໍຝາກເປັນເງິນແດ່ ບ່າວໄຊກໍຊິ ອັນນ່າ ມອບໃຫ້ເລີຍທຸກຄົນ ເພາະວ່າອັນນີ້ກໍຊ່ວຍໆແລ້ວ. ດຽວນ້ອງໆເຂົາກໍຊິເຮັດ ອັນນ່າ ກັບເຂົ້າ ເພາະວ່ານ້ອງເພິ່ນກໍຍັງບໍ່ທັນໄດ້ກິນ. ເອີຍ ບໍ່ແມ່ນເງິນອັນນີ້ ນີ້ ໂອ້ ຄືບ່າວໄຊກໍຕື່ນເຕັ້ນນະ ເພາະວ່າບໍ່ເຄີຍເຫັນເງິນຫຼາຍຫັ້ນນະ. ຖືວ່າຫຼາຍເຕີບນະ ສຳລັບບ່າວໄຊນະທຸກຄົນນີ້. ດຽວ ນີ້ກໍຄືເງິນນ້ອງລິນດາ. ໂອ້ ແບ່ງໆກັນເດີ ເຮົາເດີ ແບ່ງກັນເດີ. ນີ້ທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານກີບທຸກຄົນ. ນີ້ ເອົາລະ ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ. ໂດຍ ຂອບໃຈເດີ. ໂດຍ. ໂອ້ຍ ຕື່ນເຕັ້ນ ຕື່ນເຕັ້ນ ມືສັ່ນເດ້ ຂ້ອຍມືສັ່ນແລ້ວຕອນນີ້ທຸກຄົນເອີຍ. ກະດີອົກດີໃຈນຳນ້ອງຫຼາຍໆ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ. ຂອບໃຈເດີ. ໂອເຄ 1 ລ້ານກີບ ແລ້ວກະຍັງອີກ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ. 2 ລ້ານເດີ. ຂອບໃຈ ຂອບໃຈຫຼາຍໆ. ໂອ້ຍ ຕື່ນເຕັ້ນ ຂ້ອຍກໍຕື່ນເຕັ້ນ. ແມ່ນເອົາໄວ້ໃຊ້ຫິວເຂົ້າຊັ້ນເນາະ ມືສັ່ນ ມືສັ່ນ ເພາະວ່າບໍ່ເຄີຍເຫັນເງິນຫຼາຍ. ເປັນໃດ ດີອົກດີໃຈບໍ່ແມ່? ດີໃຈ ແລະ ດີໃຈແຮງ ເຄີຍໄດ້ຫຼາຍສ່ຳນີ້. ໂອ້ ຄັນຊິໄປຮັບຈ້າງກໍຄືຊິໄດ້ຫຼາຍມື້ຢູ່ ຈຶ່ງສ່ຳໄດ້ ໄດ້ສ່ຳນີ້ນີ້ນະ. ໂອ້ ໂດຍ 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 ດີໃຈ ຂອບໃຈຫຼາຍໆ. ອາດຈະໄດ້ອວຍພອນໃຫ້ເພິ່ນແດ່ ຢ່າດູນ້ອງເນາະ ກະໄປຢູ່ດີມີແຮງ ເຈັບຢ່າໄດ້ ຄວາມໄຂ້ຢ່າມີ. ເຮີນ້ອງສ່ຳນີ້ ມື້ນີ້ກະມື້ໜ້າກະເຮີໄດ້ຫຼາຍກວ່າເກົ່າ ຮ້ອຍເທົ່າພັນເທົ່າ. ຫາເງິນຫາຄຳກະເຮີໄດ້ມາຫຼາຍກວ່າເກົ່ານັ້ນລະ. ໄປຢູ່ດີມີແຮງເດີ ຮັກສາສຸຂະພາບ ເຮີສຸຂະພາບແຂງແຮງເດີ ລຸງກໍດີເດີ. ພໍ່ຕູ້ເພິ່ນຢູ່ສະຫະລັດອາເມລິກາພຸ້ນ. ໄປຢູ່ດີມີແຮງ ໂດຍ ເຮີລ່ຳເຮີລວຍ ໂດຍ ຫາເງິນຫາຄຳກໍເຮີໄດ້ ເຮີໄດ້ຫຼາຍກວ່າເກົ່າ ຮ້ອຍເທົ່າພັນເທົ່າ ທີ່ເຮີນ້ອງມື້ນີ້ນະ. ໂດຍ ແມ່ກໍດີໃຈຫຼາຍ ບໍ່ເຄີຍໄດ້ສ່ຳນີ້ຈັກເທື່ອ. ນ້ອງເພັດຊານະ ເວົ້າ ຂອບໃຈ ອວຍພອນໃຫ້ ເອົາເຮີເດີ ສອງຄົນນະ. ໃຫ້ຢູ່ດີມີແຮງເດີ ຮັກສາສຸຂະພາບ ຫາເງິນໄດ້ ເຮີໄດ້ຫຼາຍກວ່າເກົ່າ ເຮີໄດ້ຫຼາຍກວ່າເກົ່າ ແລ້ວກະເຮີນ້ອງມື້ນີ້ກະເຮີໄດ້ ເຮີພໍ່ຕູ້ໄດ້ຄືນຮ້ອຍເທົ່າພັນເທົ່າພຸ້ນເດີ. ນ້ອງລິນດາ ນ້ອງລິນດາ ໃຫ້ຢູ່ດີມີແຮງ ເຮີໄດ້ເງິນຫຼາຍໆ ເຮີ ໃຫ້ສຸຂະພາບແຂງແຮງ ເຮີສຸຂະພາບແຂງແຮງ ເຮີໄດ້ເງິນຫຼາຍກວ່ານີ້ອີກ. ຂອບໃຈເດີ ຂອບໃຈທີ່ເອັນດູເດີ ໃຈເດີ. ທຸກຄົນກໍດີໃຈນຳນ້ອງ ແລ້ວກໍ ໂອ້ຍ ບ່າວໄຊກໍຕື່ນເຕັ້ນ ແລ້ວກໍດີອົກດີໃຈນຳຫຼາຍໆເດີ. ບ່າວໄຊຜູ້ມາເຮີພ້ອມ. ໂດຍ ກະຈັ່ງໃດກໍຂໍຂອບຄຸນພໍ່ຕູ້ຫຼາຍໆເດີ ທີ່ເອັນດູ ແລ້ວກະສົງສານນ້ອງໆ ແລ້ວກະອີ່ແມ່ເພິ່ນນຳ. ກະມື້ນີ້ກະມອບເຖິງມືພໍ່ແມ່ນ້ອງແລ້ວ ກະຂໍຂອບໃຈຫຼາຍໆເດີພໍ່ຕູ້ເດີ. ຂໍໃຫ້ສຸຂະພາບແຂງແຮງ ຢູ່ໃສກະຂໍໃຫ້ເທວະດາຄຸ້ມຄອງ ໃຫ້ລາບລື່ນໃນໜ້າທີ່ການງານ ບໍ່ວ່າຊິຈັ່ງໃດກະຂໍຂອບໃຈຫຼາຍໆເດີ. ທຸກຄົນ ຫຼັງຈາກທີ່ເຮົາມອບເງິນໃຫ້ນ້ອງໆແລ້ວ ດຽວກະ ອັນນີ້ກະເຮົາຈະປູປາ ເຮົາກະຊິໄປເຮັດຢູ່ກິນຢູ່ນາພຸ້ນແຫຼະເນາະ. ໂດຍ ໂອ້ ນ້ອງໆກໍຍັງບໍ່ໄດ້ກິນເຂົ້າເຊົ້າຊ້ຳ. ຍັງ ໂອ້ ທຸກຄົນ ຈັ່ງໃດກໍຄລິບນີ້ບ່າວໄຊກໍຊິປິດໄວ້ສ່ຳນີ້. ດຽວເຮົາກໍຊິເດີນທາງໄປເຮັດກັບເຂົ້າຢູ່ໄຮ່ຢູ່ນາອີກ ໄປຊົມບັນຍາກາດຢູ່ທົ່ງນາອີກ ເພາະວ່າບ່າວໄຊກໍຍັງບໍ່ໄດ້ໄປເດ້ນາເຈົ້ານະ. ມື້ນີ້ຄືຊິໄດ້ໄປ ຊິໄປເບິ່ງ ຊິພາທຸກຄົນມາເບິ່ງຖຽງໄຮ່ຖຽງນານ້ອງເພິ່ນນຳ. ຄລິບນີ້ຈົບພຽງສ່ຳນີ້ທຸກຄົນ. ບາຍບາຍ ບາຍບາຍ. ຄລິບໜ້າພໍ້ກັນໃໝ່ທຸກຄົນ. ບາຍ ສະບາຍດີ. ໂດຍ.